ເມືອງອີກດ້ວຍ. ຕອນເຊົ້າວັນທີ 13 ເມສາ 2026 ຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກ ໄດ້ຈັດພິທີແຫ່ຊ້າງຮຽງເກີຍ ຫຼື ພິທີກຳຄອບລາ ຫຼື ບອກກ່າວການປ່ຽນສັກກະລາດປີເກົ່າໄປສູ່ສັກກະລາດ ຫຼື ສັງກາດປີໃໝ່ຕາມຄວາມເຊື່ອມາແຕ່ບູຮານນະການ. ສຳລັບຄວາມໝາຍຄຳວ່າຊ້າງຮຽງເກີຍ ສະໄໝກ່ອນແມ່ນການແອບຊ້າງກ່ອນເຂົ້າສູ່ສະໜາມຮົບ. ຊ້າງເປັນສັດໃຫຍ່ຄູ່ບ້ານຄູ່ເມືອງລາວໃນປາງສົງຄາມ. ຄົນສ່ວນໃຫຍ່ໄດ້ຊ້າງນຳໃຊ້ເປັນພາຫະນະສູ້ຮົບ. ຄຳວ່າຮຽງ ໝາຍເຖິງທຽບ, ຕິດ, ແປະ, ຫຍັບເຂົ້າໃສ່ກັນ ແລະ ຄຳວ່າເກີຍ ແມ່ນຄຳສັບທີ່ໄດ້ມາຈາກພາສາກຶມມຸ ທີ່ໝາຍເຖິງລະບຽງ, ເຊີຍ ຫຼື ຊານຂອງເຮືອນທີ່ຍົກໃຫ້ສູງຂຶ້ນ. ອີກຄວາມໝາຍໜຶ່ງ, ແຫ່ຊ້າງຮຽງເກີຍເປັນພິທີສ່ຽງທວາຍໃນປີນັ້ນວ່າເປັນປີທີ່ດິນຟ້າອາກາດ, ສະພາບການບ້ານເມືອງ ຈະອຳນວຍຄວາມສະດວກ ຫຼື ຫຍຸ້ງຍາກຫຍັງແດ່ ຈະເກີດຂຶ້ນກັບບ້ານເມືອງ ແລະ ບັນດາພົນລະເມືອງ ເພື່ອຈະອາໄສດິນຟ້າອາກາດໃນການເຮັດກະສິກຳ, ເພື່ອຈະກະກຽມຮັບມືກັບເຫດການທີ່ຈະເກີດຂຶ້ນໃຫ້ມີສະຕິລະວັງຕົວ. ໃນພິທີຊ້າງຮຽງເກີຍຈະມີພືດພັນທັນຍາຫານຫຼາຍຢ່າງໃຫ້ຊ້າງກິນເພື່ອສ່ຽງທວາຍການກິນຂອງຊ້າງ ເຊັ່ນ ຫຍ້າ, ກ້ວຍ, ອ້ອຍ, ຖົ່ວ, ງາ, ເຫຼົ້າ, ເຂົ້າຕົ້ມ, ເຂົ້າໜົມ, ເຂົ້າໂຄບ, ເຂົ້າຂຽບ ແລະ ອື່ນໆ ຕາມຄວາມເຊື່ອ. ຖ້າປີໃດຊ້າງກິນຫຍ້າ, ກິນກ້ວຍ, ກິນອ້ອຍ ກໍຈະພະຍາກອນວ່າປີນັ້ນດິນຟ້າອາກາດ, ສະພາບການບ້ານເມືອງກໍຈະສະຫງົບສຸກຮົ່ມເຢັນ, ນ້ຳຟ້ານ້ຳຝົນກໍຈະອຸດົມສົມບູນ. ຖ້າປີນັ້ນຊ້າງກິນເຫຼົ້າ ກໍຈະພະຍາກອນວ່າບ້ານເມືອງຈະມີອຸປະສັກເຫຼົ່ານີ້ເປັນຕົ້ນ. ປີນີ້ຂະບວນແຫ່ເລີ່ມຈາກໜ້າຫ້ອງວ່າການແຂວງ, ມີຊ້າງເຂົ້າຮ່ວມຂະບວນແຫ່ຈຳນວນຫ້າເຊືອກ ຫຼື ໂຕ, ນຳພາຂະບວນໂດຍການນຳຂອງແຂວງ, ນະຄອນຫຼວງພະບາງ ແລະ ມວນຊົນຊາວຫຼວງພະບາງ, ເຊິ່ງໄດ້ເລີ່ມຂະບວນແຫ່ຈາກໜ້າຫ້ອງວ່າການແຂວງ, ນຳຊ້າງມາຮຽງເກີຍຢູ່ວັດໃໝ່ສຸວັນນະພູມມາລາມ. ຈາກນັ້ນໄດ້ເຄື່ອນຂະບວນໄປວັດຊຽງທອງ, ພ້ອມທັງເຮັດພິທີສູ່ຂວັນຊ້າງຢູ່ລານເກີຍຊ້າງວັດຊຽງທອງຕື່ມອີກ. ໃນວັນທີ 13 ເມສາ 2026 ນີ້, ຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າເຄື່ອງອຸປະໂພກບໍລິໂພກຢູ່ຕະຫຼາດຮາວຫຸ້ນລາວ, ເຊິ່ງນຳພາໂດຍທ່ານ ສົມຈິດ ເຮັງເຊັງຊົວ ຮອງປະທານຄະນະກຳມະການປົກຄອງເມືອງ, ທ່ານນາງ ທອງສະໝຸດ ອຸໄລສອນ ຮັກສາການຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍຄະນະ. ຈຸດປະສົງກໍເພື່ອເປັນການກວດກາຊຸກຍູ້ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ໂດຍສະເພາະແມ່ນປະຊາຊົນບັນດາເຜົ່າໃນເມືອງໄຊຍະບູລີ ແລະ ເພື່ອຮັບປະກັນບໍ່ໃຫ້ມີການສວຍໂອກາດຂຶ້ນລາຄາໃນໄລຍະການເໜັງຕີງ, ກໍຄືໄລຍະສົງການປີໃໝ່ລາວ, ເພື່ອບໍ່ໃຫ້ມີການເພີ່ມຂຶ້ນສູງ, ໂດຍສະເພາະແມ່ນຕໍ່ກັບບັນດາລາຄານ້ຳມັນເຊື້ອໄຟ ທີ່ສົ່ງຜົນກະທົບໂດຍກົງຕໍ່ກັບການຈະລາຈອນສິນຄ້າຈາກຕົ້ນທາງ, ກໍຄືຜູ້ຜະລິດສິນຄ້າມາສູ່ທ້ອງຕະຫຼາດ, ໂດຍສະເພາະຜູ້ບໍລິໂພກສິນຄ້າ, ເພື່ອຄຸ້ມຄອງສິນຄ້າທີ່ມີຜົນກະທົບໄວຕໍ່ກັບຊີວິດການເປັນຢູ່ຂອງປະຊາຊົນ, ຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າ, ເຮັດໃຫ້ການຊື້ຂາຍໃນທ້ອງຕະຫຼາດມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ຜ່ານການຕິດຕາມກວດກາລາຄາສິນຄ້າ ເຫັນວ່າສິນຄ້າສ່ວນຫຼາຍແມ່ນປົກກະຕິ ແລະ ຍັງມີສິນຄ້າຈຳນວນໜຶ່ງຍັງມີການເໜັງຕີງ, ພໍ່ຄ້າແມ່ຄ້າສ່ວນຫຼາຍແມ່ນປະຕິບັດຖືກຕ້ອງຕາມລະບຽບກົດ ໃກ້ຊິດ. ໃນເວລາປະມານ 17 ໂມງ 00 ນາທີ ຂອງວັນທີ 12 ເມສາ 2026 ຜ່ານມາ, ໄດ້ເກີດເຫດໄຟໄໝ້ສາຍໄຟ ແລະ ສາຍສື່ສານຢູ່ເສົາໄຟຟ້າ ຖະໜົນສຸພານຸວົງ ເຂດບ້ານສີຫອມ ແລະ ໃກ້ກັບໂຮງແຮມຮໍລິເດອິນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຈຳນວນສີ່ຕົ້ນ. ເຊິ່ງພາຍຫຼັງເກີດເຫດ, ເຈົ້າໜ້າທີ່ດັບເພີງພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງ ໄດ້ລົງພື້ນທີ່ເຂົ້າຄວບຄຸມເຫດການຢ່າງເລັ່ງດ່ວນ, ພ້ອມທັງລະດົມກຳລັງດັບເພີງຢ່າງເຕັມທີ່ ຈົນສາມາດຄວບຄຸມໄຟ ແລະ ດັບມອດໄດ້ສຳເລັດ ໃນເວລາປະມານ 17 ໂມງ 20 ນາທີຂອງວັນດຽວກັນ. ພາຍຫຼັງເຫດການເກີດຂຶ້ນມາໃນວັນທີ 13 ເມສາ 2026, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງກວດກາພື້ນທີ່ເກີດເຫດຢ່າງໃກ້ຊິດ ເພື່ອຕິດຕາມ ແລະ ຊີ້ນຳການແກ້ໄຂ, ເຊິ່ງທ່ານໄດ້ເນັ້ນໜັກໃຫ້ໜ່ວຍງານທີ່ກ່ຽວຂ້ອງ ຮີບຮ້ອນດຳເນີນການຟື້ນຟູລະບົບໄຟຟ້າ ແລະ ສາຍສື່ສານ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວທີ່ສຸດ, ພ້ອມທັງກວດກາສາເຫດຂອງເຫດການຢ່າງລະອຽດ, ພ້ອມທັງເນັ້ນໜ່ວຍງານທຸກພາກສ່ວນ ຄວນເພີ່ມທະວີການກວດກາ ແລະ ບຳລຸງຮັກສາສາຍໄຟ ແລະ ເຄືອຂ່າຍສື່ສານຕາມຖະໜົນສາຍຫຼັກຢ່າງສະໝ່ຳສະເໝີ, ໂດຍສະເພາະການປ່ຽນແທນອຸປະກອນທີ່ເກົ່າໃຫ້ເປັນອຸປະກອນໃໝ່ທີ່ມີມາດຕະຖານ, ເພື່ອປ້ອງກັນເຫດການລັກສະນະນີ້ບໍ່ໃຫ້ເກີດຂຶ້ນຊ້ຳອີກ. ໃນນາມກອງເລຂາຄະນະຮັບຜິດຊອບກ່ຽວກັບການແກ້ໄຂສາຍໂທລະຄົມມະນາຄົມ ແລະ ການສື່ສານຢູ່ນະຄອນຫຼວງວຽງຈັນ ພາຍຫຼັງທີ່ເກີດເຫດໄຟໄໝ້ເນາະ ໂດຍສະເພາະແມ່ນຢູ່ບ້ານສີຫອມຕໍ່ໃສ່ບ້ານໜອງດ້ວງ ເຊິ່ງໃນນັ້ນທາງພວກຂ້າພະເຈົ້າກໍບໍ່ໄດ້ນິ່ງນອນໃຈ. ໃນນັ້ນພວກຂ້າພະເຈົ້າໄດ້ປະສານຫາບັນດາບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງລົງມາແກ້ໄຂເນາະ ເຊິ່ງໃນການແກ້ໄຂຂັ້ນທຳອິດຂອງພວກຂ້າພະເຈົ້າຫັ້ນ ພວກຂ້າພະເຈົ້າໄດ້ແຈ້ງຫາບັນດາບໍລິສັດ ແລະ ຄະນະຮັບຜິດຊອບຫັ້ນລົງມາແກ້ໄຂ ເຊິ່ງໃນມື້ນີ້ນີ້ເນາະ ມາດຕະການທຳອິດຂອງພວກເຮົາແມ່ນໃຫ້ບໍລິສັດຫັ້ນ ທີ່ມີສາຍໂທລະຄົມຫັ້ນລົງມາເກັບກູ້ສາຍຂອງຕົນເອງອອກຈາກບໍລິເວນດັ່ງກ່າວເນາະ. ອັນທີສອງມານີ້ ຖ້າຫາກບໍລິສັດໃດທີ່ວ່າຍັງບໍ່ທັນໄດ້ມາແກ້ໄຂຕາມກຳນົດເວລາທີ່ທາງພວກຂ້າພະເຈົ້າວາງອອກໃນຕອນ 3 ໂມງນີ້ ທາງພວກຂ້າພະເຈົ້ານີ້ກະໄດ້ຂໍທິດຊີ້ນຳຈາກທ່ານປະທານອົງການປົກຄອງນະຄອນຫຼວງວຽງຈັນ ແລະ ຄະນະທຸກໆທ່ານແຫຼະ ໃນຫັ້ນກະເຫັນດີເປັນເອກະພາບກັນວ່າ 3 ໂມງນີ້ພວກເຮົາຊິມີການຕັດສາຍດັ່ງກ່າວນີ້ອອກ. ທັງນັ້ນທັງນີ້ແມ່ນພວກເຮົາຈະໄດ້ມອບໃຫ້ທາງ ຄບຕ ຫັ້ນເປັນຜູ້ເກັບກູ້ສາຍດັ່ງກ່າວອອກເນາະ ຫຼັງຈາກທີ່ວ່າມີການຕັດສາຍອອກຫັ້ນ ເຊິ່ງວ່າບັນຫາດັ່ງກ່າວນີ້ກະເກີດຈາກຫຼາຍສາເຫດເນາະ. ທັງນັ້ນທັງນີ້ກະທາງພວກເຮົາກະບໍ່ໄດ້ນິ່ງນອນໃຈເນາະ ຕໍ່ກັບບັນຫາດັ່ງກ່າວຫັ້ນ. ລະໃນນີ້ເນາະ ກະຄິດວ່າສາເຫດຫຼັກໆທຳອິດນີ້ ອັນທີໜຶ່ງແມ່ນເວົ້າເລື່ອງບັນຫາການໃຊ້ໄຟເນາະ ໂດຍສະເພາະແມ່ນລະດູຮ້ອນເນາະ ເຮັດໃຫ້ສາຍໄຟໄໝ້ ແລ້ວກະຕົກມາໃສ່ສາຍໂທລະຄົມ ເຮັດໃຫ້ເປັນສາເຫດໃຫ້ໄຟໄໝ້ອັນດັບໜຶ່ງ. ອັນດັບສອງມານີ້ ສາຍດັ່ງກ່າວນີ້ກະຖືວ່າໃນໄລຍະຜ່ານມາ ບັນດາບໍລິສັດກະມີການມາຕໍ່ໃໝ່ຕະຫຼອດແຫຼະເນາະ ໂດຍບໍ່ມີການແກ້ສາຍເກົ່າອອກເນາະ ເຮັດໃຫ້ມີການສະສົມ ລະດັ່ງນັ້ນເກີດມີກະແສຄວາມຮ້ອນຈາກໄຟຟ້າ ລະກະຕົກມາໃສ່ສາຍໂທລະຄົມ ເຮັດໃຫ້ເກີດເຫດການໄຟໄໝ້ດັ່ງກ່າວນີ້ເກີດຂຶ້ນເນາະ. ເຊິ່ງວ່າຂ້າພະເຈົ້າກະຮຽກຮ້ອງຫັ້ນແຫຼະ ໂດຍສະເພາະແມ່ນສັງຄົມເນາະ ລະກະຄືບໍລິສັດນີ້ແຫຼະ ແລະ ພາກສ່ວນກ່ຽວຂ້ອງນີ້ກະຈົ່ງເອົາໃຈໃສ່ໃນການແກ້ໄຂເນາະ ຕາມແຈ້ງການຂອງທາງພວກຂ້າພະເຈົ້າຫັ້ນ. ເຊິ່ງໃນໄລຍະຜ່ານມາພວກເຮົາກະມີການຈັດຕັ້ງປະຕິບັດຄຳສັ່ງເລກທີ 03 ເນາະ ຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ເພື່ອວ່າໃຫ້ບັນດາບໍລິສັດນີ້ຕ້ອງໄດ້ມາແກ້ໄຂສາຍຂອງຕົນ ແລະ ໃຫ້ພາກສ່ວນກ່ຽວຂ້ອງຕ້ອງມາເອົາໃຈໃສ່ໃນການແກ້ໄຂ ແລະ ມີຄວາມຮັບຜິດຊອບຮ່ວມກັນເນາະ. ເນື່ອງຈາກວ່າບັນຫາດັ່ງກ່າວກະເປັນບັນຫາໜຶ່ງທີ່ວ່າເປັນປາກົດການຫຍໍ້ທໍ້ໃນສັງຄົມ ໂດຍສະເພາະອັນທີໜຶ່ງນີ້ແມ່ນສາເຫດສາຍກໍຫ້ອຍນີ້ເຮັດໃຫ້ເກີດອຸບັດຕິເຫດລົດຈັກລົ້ມບໍເນາະ ຜ່ານມາມີການເກາະຄໍຄົນຢູ່ບ້ານດອງໄຮໃນມໍ່ໆມື້ວານມື້ກ່ອນນີ້ ອັນທີໜຶ່ງ. ອັນທີສອງມານີ້ເຮັດໃຫ້ເກີດໄຟໄໝ້ເນາະ ບາງເທື່ອກະລາມໃສ່ໄປເຮືອນປະຊາຊົນເນາະ ໂຕນີ້ກະສ້າງຜົນເສຍຫາຍ ແລ້ວກະເປັນປາກົດການຫຍໍ້ທໍ້ໃນປັດຈຸບັນນີ້. ຂ້າພະເຈົ້າຮຽກຮ້ອງໃຫ້ພວກເຮົານີ້ຕ້ອງເອົາໃຈໃສ່ໃນການແກ້ໄຂເຈົ້າ. ໃນຕອນທ້າຍ, ທ່ານຍັງໄດ້ຝາກເຖິງປະຊາຊົນໃນເຂດດັ່ງກ່າວ ແລະ ພື້ນທີ່ໃກ້ຄຽງ ໃຫ້ເປັນການປະຕິບັດ ແລະ ສືບສານປະເພນີຕາມຮີດ 12 ຄອງ 14 ປະເພນີລາວ ທີ່ສືບສານກັນມາ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ຮ່ວມກັນທຳບຸນຖວາຍທານ ເພື່ອນຳວັດຖຸປັດໄຈສ້າງສາ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນສູນລວມຈິດໃຈຂອງຊາວພຸດ. ດັ່ງນັ້ນ, ມາໃນວັນທີ 4 ເດືອນເມສາ 2026 ວັດວຽງແສນໄຊຍາລາມ ບ້ານໂພນທັນ ເມືອງໄຊເສດຖາ ຈຶ່ງໄດ້ເຕົ້າໂຮມບັນດາພະສົງສາມະເນນ ແລະ ເຈົ້າພາບເຈົ້າສັດທາອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນ ພ້ອມພຽງກັນຈັດງານບຸນຜ້າປ່າສາມັກຄີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ອິນປັນ ພິລາວົງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມສ່ວນຝ່າຍຄາລະວາດ ນຳພາໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍອຳນາດການປົກຄອງບ້ານ, ປະຊາຊົນຊາວພຸດທັງໃກ້ ແລະ ໄກ ເດີນທາງເຂົ້າຮ່ວມຢ່າງເປັນຂະບວນການຄຶກຄື້ນມ່ວນຊື່ນ. ງານບຸນຜ້າປ່າຄັ້ງນີ້ ນຳພາໂດຍພະອາຈານ ບຸນມີ ວົງຄຳ ເຈົ້າອະທິການວັດວຽງແສນໄຊຍາລາມ ຮ່ວມກັບອຳນາດການປົກຄອງບ້ານໂພນທັນ ນຳພາປະຊາຊົນ ພ້ອມພຽງກັນຮ່ວມທຳບຸນເພື່ອສົມທົບທຶນ ສືບຕໍ່ກໍ່ສ້າງປະຕູໂຂງເຂົ້າຫາວັດ ທີ່ມີການກໍ່ສ້າງມາເປັນເວລາຫຼາຍເດືອນ. ປັດຈຸບັນມີຄວາມຄືບໜ້າປະມານ 60 ຫາ 70 ສ່ວນຮ້ອຍ ແລະ ຍັງຕ້ອງການປັດໄຈຈຳນວນຫຼາຍມາຊ່ວຍກໍ່ສ້າງໃຫ້ສຳເລັດ. ເຊິ່ງທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຍັງໄດ້ນຳພາປະຊາຊົນຊາວບ້ານ ກໍຄືຊາວພຸດທະສາສະນິກະຊົນ ຮ່ວມທຳບຸນ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີທີ່ສືບສານກັນມາຢ່າງຍາວນານ. ເຈົ້າ ສະບາຍດີ. ເນາະ ຂ້າພະເຈົ້າຕາງໜ້າອົງການປົກຄອງບ້ານໂພນທັນ ຖືວ່າໃນການສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ຖືວ່າພວກເຮົາຈຸດປະສົງຫຼັກກໍຖືວ່າສືບຕໍ່ໃນການສ້າງປະຕູໂຂງເນາະ. ດຽວນີ້ໃນການສ້າງປະຕູໂຂງນີ້ ກະອີງໃສ່ພໍ່ແມ່ປະຊາຊົນ ຫຼືວ່າຍາດໂຍມທັງຫຼາຍເນາະ ທີ່ມີນ້ຳໃຈໃສສັດທາ ຖືວ່າສັດທາຫຼັກ ແລະ ສັດທາຮ່ວມທັງໝົດເນາະ ທີ່ພາຍໃນ ແລະ ພາຍນອກ. ນອກຈາກນັ້ນກໍຂໍຂອບມຸກຂອບໃຈນຳການນຳພາກລັດທີ່ເພິ່ນໄດ້ເຂົ້າຮ່ວມໃນການເຮັດສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ພ້ອມດ້ວຍຍາດໂຍມຜູ້ຢູ່ໃກ້ ແລະ ຢູ່ໄກທັງໝົດເນາະ ທີ່ວ່າມີຮ່ວມສັດທາໃນບຸນກະຖິນຂອງວັດວຽງແສນໄຊຍາລາມ ຫຼືວ່າວັດໂພນທັນເໜືອໃນຄັ້ງນີ້. ນອກຈາກນັ້ນກະຍັງມີສັດທາຫຼັກ ແລະ ສັດທາຮ່ວມທັງຫຼາຍທີ່ວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໄດ້ປະມານ 70 ເປີເຊັນເນາະ ລວມມູນຄ່າທັງໝົດຖືວ່າປະມານ 980 ລ້ານ. ດຽວນີ້ເຮົາກະຍັງທຶນບໍ່ພໍເນາະ ປະມານ 300 ປາຍລ້ານ. ສະນັ້ນແລ້ວຈຶ່ງວ່າໄດ້ສ້າງຜ້າປ່າສາມັກຄີຂຶ້ນມາເພື່ອສືບຕໍ່ສ້າງປະຕູໂຂງໃຫ້ສຳເລັດເນາະ ຈຶ່ງວ່າໄດ້ມີໂອກາດດີ ຈຶ່ງວ່າໄດ້ສ້າງຜ້າປ່າສາມັກຄີໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າຕາງໜ້າເຈົ້າອະທິການວັດ ແລະ ຕາງໜ້າອົງການປົກຄອງບ້ານ ພ້ອມດ້ວຍຍາດຕິພີ່ນ້ອງຊາວບ້ານໂພນທັນຂອງພວກເຮົາ ຂໍຂອບມຸກຂອບໃຈນຳການນຳພາກລັດທີ່ເຂົ້າຮ່ວມສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ແລະ ຂໍອວຍໄຊພອນອັນປະເສີດໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ປະສົບຜົນສຳເລັດ, ໜ້າທີ່ການງານ, ການຄ້າຂາຍໃຫ້ຈະເລີນກ້າວໜ້າ, ຮຸ່ງເຮືອງຕະຫຼອດໄປເນາະ. ຂໍຂອບໃຈ. ນອກນີ້ ທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ຍັງໃຫ້ຮູ້ຕື່ມອີກວ່າ ການຈັດງານຜ້າປ່າສາມັກຄີໃນຄັ້ງນີ້ກໍຖືໄດ້ວ່າສາມາດສົມທົບທຶນຈາກເຈົ້າພາບເຈົ້າສັດທາ ແລະ ປະຊາຊົນຊາວພຸດມາໄດ້ຕື່ມອີກຈຳນວນໜຶ່ງ ທີ່ຈະນຳໄປສືບຕໍ່ກໍ່ສ້າງປະຕູໂຂງ, ແຕ່ກໍຍັງບໍ່ພຽງພໍທີ່ຈະສ້າງໃຫ້ສຳເລັດ 100 ສ່ວນຮ້ອຍ. ສະນັ້ນ ຖ້າຫາກປະຊາຊົນທ່ານໃດທີ່ມີຈິດໃຈເຫຼື້ອມໃສສັດທາ ແລະ ຢາກຮ່ວມຖວາຍປັດໄຈຊ່ວຍສ້າງປະຕູໂຂງດັ່ງກ່າວ ແມ່ນສາມາດຮ່ວມຖວາຍວັດຖຸ ຫຼື ປັດໄຈທຳບຸນໄດ້ຕາມກຳລັງສັດທາ ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ ແລະ ຈະໄດ້ມີພິທີສະເຫຼີມສະຫຼອງອີກເທື່ອໜຶ່ງ. ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນວິກິດການທາງພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ, ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ຕາມຖະໜົນກໍເພີ່ມຂຶ້ນ. ສະນັ້ນ, ເພື່ອຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ປີນີ້ ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ອັນສຳຄັນຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວ ບົນພື້ນຖານປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມ, ກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ສອງ, ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ກວດກາ, ເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງການຈະລາຈອນລົດທີ່ຈະເດີນທາງໄປມາຕາມຖະໜົນ ແລະ ການຮອງຮັບໃຫ້ແກ່ນັກທ່ອງທ່ຽວທັງຈາກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງມີຄວາມເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມໃຫ້ບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ນຳທ່ານຜູ້ຊົມໄປຕິດຕາມກັນທີ່ຂໍ້ຫ້າມໃນການເດີນທາງໃນໄລຍະບຸນປີໃໝ່ລາວ 2026 ນີ້. ຂໍ້ຫ້າມສຳລັບຜູ້ຂັບຂີ່ຍານພາຫະນະ. ໜຶ່ງ, ຫ້າມນຳໃຊ້ໂທລະສັບໃນເວລາຂັບຂີ່ຍານພາຫະນະຢ່າງເດັດຂາດ. ສອງ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ, ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ, ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ, ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມຜູ້ໂດຍສານນັ່ງຂອບກະບານລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ, ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາໃນໄລຍະການສະເຫຼີມສະຫຼອງ ອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ນີ້ຄືພາບບັນຍາກາດຂະບວນແຫ່ກອງຜ້າປ່າສາມັກຄີ ທີ່ໄດ້ແຫ່ໄປຕາມເສັ້ນທາງຄອນກຣີດ ທີ່ມີການກໍ່ສ້າງສຳເລັດຕັ້ງແຕ່ໜ້າທາງໃຫຍ່ເຂົ້າຫາວັດ ແລະ ອ້ອມຮອບໄປດ້ານຫຼັງຂອງວັດ ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການກໍ່ສ້າງ ທີ່ເປັນອີກໜຶ່ງພື້ນຖານໂຄງລ່າງທີ່ສຳຄັນ ໃນການອຳນວຍຄວາມສະດວກແກ່ຍາດໂຍມ ແລະ ນັກທ່ອງທ່ຽວ ທີ່ເດີນທາງມາວັດປ່າເລໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ງານບຸນໃນຄັ້ງນີ້ໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພ້ອມດ້ວຍພະເຖລານຸເຖລະ, ຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງຫາດຊາຍຟອງ, ຕະຫຼອດຮອດການນຳພາກລັດ, ອຳນາດການປົກຄອງບ້ານ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງມີບັນຍາກາດທີ່ຄຶກຄື້ນມ່ວນຊື່ນ. ເຊິ່ງງານບຸນໃນຄັ້ງນີ້ຈັດຂຶ້ນເພື່ອເປັນການສະເຫຼີມສະຫຼອງຜົນສຳເລັດ, ພ້ອມທັງມອບຖວາຍທາງຄອນກຣີດທັງສອງເສັ້ນ ຄືເສັ້ນເໜືອ ແລະ ເສັ້ນໃຕ້ ຖວາຍໃຫ້ແກ່ວັດ ແລະ ທັງໄດ້ມີພິທີສົມໂພດສະຫຼອງຜານາກປົກປູ່ອົງດຳ ຄົບຮອບປີທີ 3 ຕະຫຼອດທັງຄືນ. ຂໍນ້ອມໄຫວ້ຄຸນພະລັດຕະນະໄຕອັນສູງສຸດໃນບໍວອນພະພຸດທະສາສະໜາ. ຂໍຈະເລີນພອນພຸດທະສາສະນິກະຊົນບັນດາເຜົ່າ. ມື້ນີ້ເນາະ ກໍເປັນມື້ສຳຄັນຂອງທາງພຸດທະສາສະໜາ ຄືສະຖານທີ່ວັດປ່າເລໄລສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍຜ້າປ່າສາມັກຄີ ເພື່ອສະແດງເຖິງຜົນສຳເລັດໃນການສ້າງຖະໜົນຄອນກຣີດເສີມເປຕົງ ເສີມເຫຼັກເນາະ ເບື້ອງໃຕ້ ແລະ ເບື້ອງເໜືອ. ເສັ້ນເບື້ອງເໜືອມີຢູ່ປະມານ 300 ແມັດເນາະ, ເສັ້ນເບື້ອງໃຕ້ຕົກຢູ່ 500 ແມັດເນາະ. ກໍຖືວ່າງານບຸນໃນມື້ນີ້ເນາະ ເພື່ອເປັນການສ້າງຖະໜົນຫົນທາງ ແລະ ຄວາມສະດວກສະບາຍໃຫ້ກັບອອກຕົນຍາດໂຍມ, ໃຫ້ກັບພຸດທະສາສະນິກະຊົນ ໄດ້ມາຮ່ວມທຳບຸນທຳກຸສົນ, ໄດ້ມາຮ່ວມຮັກສາສິນໃຫ້ທານ ແລະ ເປັນປະໂຫຍດໃຫ້ແກ່ສັງຄົມ, ເປັນປະໂຫຍດໃຫ້ແກ່ອອກຕົນຍາດໂຍມຊາວບ້ານ ແລະ ແຂກໄປໄທມາສູ່ ຫຼືວ່າແຂກຕ່າງດ້າວທ້າວຕ່າງເມືອງໄດ້ມາ ເພື່ອຄວາມສະດວກສະບາຍເນາະ. ຖືວ່າບ້ານເມືອງເຮົາເປັນໃນຍາມຍຸກຄວາມສີວິໄລ, ຄວາມຈະເລີນຮຸ່ງເຮືອງເຂົ້າມາແລ້ວ, ກໍຢາກຂໍຝາກບຸນຝາກກຸສົນໄວ້ກັບພຸດທະສາສະນິກະຊົນທີ່ເຂົ້າມາ ທ່ານເລັກທ່ານນ້ອຍບໍ່ວ່າເນາະ ໄດ້ເຂົ້າມາທຳບຸນສ້າງນ້ຳກະທຳບຸນ ເພື່ອຄ້ຳຈຸນພຸດທະສາສະໜາ ແລະ ເພື່ອພັດທະນາສັງຄົມ ແລະ ປະເທດຊາດບ້ານເມືອງ ໃຫ້ຈະເລີນສີວິໄລຮຸ່ງເຮືອງໄປໃນເມື່ອໜ້າ. ຫຼັງຈາກຖວາຍຜ້າປ່າແລ້ວ, ກິດຈະກຳຂອງເຮົາກໍຄືການສູດສົມໂພດສະຫຼອງໃນງານບຸນປະຈຳປີ ທາງວັດປ່າເລໄລເຮົາໄດ້ຈັດຂຶ້ນເນາະ ໃນການສູດສົມໂພດບາລະມີອົງພະນາກປົກ ເພື່ອໃຫ້ມວນຊົນພຸດທະສາສະນິກະຊົນທີ່ສັດທາໃນບໍວອນພຸດທະສາສະໜາ ໄດ້ເຂົ້າມາບຳເພັນບຸນ, ໄດ້ເຂົ້າມາຮັກສາສິນ, ໄດ້ເຂົ້າມາຟັງພະທຳມະເທດສະໜາກັບຄູບາອາຈານຫຼາຍອົງ. ປັດຈຸບັນນີ້ທາງວັດປ່າເລໄລເຮົາເນາະ ກໍມີການພັດທະນາຫຼາຍຢ່າງ, ຄວາມຈະເລີນສີວິໄລ ແລ້ວກໍຄວາມຮົ່ມເຢັນໃຫ້ກັບພຸດທະສາສະນິກະຊົນ ເພື່ອເປັນບ່ອນພັກພິງອີງໃຈຂອງຊາວພຸດເນາະ. ເຂົ້າມາແລ້ວໃຫ້ເກີດຄວາມສະບາຍຈິດສະບາຍໃຈ, ໃຫ້ເກີດຄວາມຮົ່ມເຢັນ. ວັດເຮົາກໍໄດ້ມີການກໍ່ສ້າງ, ບໍ່ວ່າຈະເປັນພະທາດສີມາກໍດີ, ບໍ່ວ່າຈະເປັນສາລາໂຮງທຳກໍດີ, ບໍ່ວ່າຈະເປັນພັດທະນາພື້ນທີ່ວັດວາກໍດີ, ເພື່ອໃຫ້ຄວາມຊຸ່ມເຢັນແກ່ວັດວາສາສະໜາ. ການຈັດງານບຸນສະເຫຼີມສະຫຼອງເສັ້ນທາງຄອນກຣີດສອງເສັ້ນເຂົ້າຫາວັດປ່າເລໄລສີວິໄລດັ່ງກ່າວນີ້ ນັບໄດ້ວ່າເປັນຜົນສຳເລັດການພັດທະນາພື້ນຖານໂຄງລ່າງການຄົມມະນາຄົມຂອງວັດທີ່ສຳຄັນ ທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ຊາວພຸດທະສາສະນິກະຊົນທີ່ເດີນທາງມາທຳບຸນ ແລະ ທ່ຽວຊົມວັດປ່າເລໄລສີວິໄລ ເປັນຈຳນວນຫຼວງຫຼາຍໃນປັດຈຸບັນ, ທັງຍັງຈະຊ່ວຍຍົກລະດັບການທ່ອງທ່ຽວ, ດຶງດູດຜູ້ຄົນໃຫ້ເຂົ້າມາທ່ຽວຊົມໄດ້ຫຼາຍຂຶ້ນ, ເນື່ອງຈາກວ່າປັດຈຸບັນເສັ້ນທາງຂອບເຂດອ້ອມຂ້າງ ແລະ ເສັ້ນທາງຈາກຕົວເມືອງໄປຫາວັດ ແມ່ນເປັນເສັ້ນທາງຄອນກຣີດ ສະດວກສະບາຍແກ່ການເດີນທາງ. ໃນວັນທີ 7 ເມສາ 2026 ທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ແລະ ພະແນກອຸດສາຫະກຳ ແລະ ການຄ້າ ຈະໄດ້ລົງກວດກາຕິດຕາມລາຄາສິນຄ້າ ຢູ່ບັນດາຕະຫຼາດ, ຮ້ານມິນິມາດ ແລະ ຮ້ານສະດວກຊື້ຕ່າງໆ ເພື່ອຮັບປະກັນບໍ່ໃຫ້ເກີດການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການ, ໂດຍສະເພາະແມ່ນການຄວບຄຸມລາຄາຕາມບັນຊີ ກ ລວມມີແປດປະເພດສິນຄ້າຄື ນ້ຳມັນເຊື້ອໄຟ, ອາຍແກັສຫຸງຕົ້ມ, ເຂົ້າສານໜຽວປະເພດ 2, ຊີ້ນໝູປະເພດ 1, ຊີ້ນໝູປະເພດ 2, ປານິນກະຊັງ, ໄຂ່ໄກ່ພັນປະເພດໄກ່, ໄກ່ພັນສາມສາຍເລືອດ ແລະ ສິນຄ້າຕາມບັນຊີ ຂ. ສິນຄ້າທີ່ນຳເຂົ້າປະເພດເຄື່ອງແຫ້ງ ເຊັ່ນ ນ້ຳປາ, ສະອິ້ວ, ແປ້ງນົວ ແລະ ອື່ນໆ. ຖ້າຫາກກໍລະນີພົບເຫັນມີການສວຍໂອກາດຂຶ້ນລາຄາຕາມລຳພັງໃຈ, ແມ່ນຈະໄດ້ປະຕິບັດມາດຕະການຕາມລະບຽບທີ່ໄດ້ກຳນົດໄວ້, ຈະປະສານສົມທົບກັບຂັ້ນເທິງ ແລະ ຊາຍແດນລະຫວ່າງແຂວງຕໍ່ແຂວງ ເພື່ອຄຸ້ມຄອງ ແລະ ສະກັດກັ້ນການເຄື່ອນຍ້າຍພືດ, ຜະລິດຕະພັນພືດທີ່ບໍ່ຖືກຕ້ອງຕາມລະບຽບການເຄື່ອນຍ້າຍເຂົ້າມາໃນນະຄອນຫຼວງວຽງຈັນ, ເປັນຕົ້ນແມ່ນການນຳເຂົ້າທີ່ບໍ່ໄດ້ຮັບອະນຸຍາດ. ໃນໄລຍະຜ່ານມາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ລົງຕິດຕາມກວດກາສະພາບລາຄາສິນຄ້າຢ່າງເປັນປົກກະຕິ. ເຫັນວ່າໄລຍະທ້າຍປີ 2025 ຫາເດືອນກຸມພາ 2026 ລາຄາສິນຄ້າແມ່ນຢູ່ໃນສະພາບປົກກະຕິ. ສະເພາະເດືອນກຸມພາຫາເດືອນມີນານີ້ ເຫັນວ່າປະເພດຊີ້ນໝູລາຄາ 80,000 ກີບ ຫາ 88,000 ກີບ, ປະເພດປານິນ 45,000 ກີບ ຫາ 49,000 ກີບ, ໄຂ່ໄກ່ 70,000 ກີບ ຫາ 75,000 ກີບ. ສຳລັບປະເພດພືດຜັກເປັນລະດູການຜະລິດ, ລາຄາໃນໄລຍະນີ້ກໍຫຼຸດລົງ ແລະ ໃນໄລຍະລາຄານ້ຳມັນເຊື້ອໄຟມີການປັບເພີ່ມຂຶ້ນນີ້ ເຮັດໃຫ້ລາຄາສິນຄ້າມີການເໜັງຕີງ, ໂດຍສະເພາະສິນຄ້າປະເພດນຳເຂົ້າ ເຮັດໃຫ້ຄ່າຄອງຊີບເພີ່ມຂຶ້ນ, ເຊິ່ງສາເຫດແມ່ນມາຈາກຫຼາຍປັດໄຈ, ແຕ່ສິນຄ້າບາງປະເພດກໍຍັງຄົງທີ່ຢູ່. ຂ່າວກ່ຽວກັບແຜນການຈັດງານບຸນປີໃໝ່ລາວ, ເຊິ່ງໃນປີນີ້ນະຄອນຫຼວງວຽງຈັນໄດ້ກະກຽມກິດຈະກຳທີ່ຫຼາກຫຼາຍຢ່າງ ເພື່ອສົ່ງເສີມວັດທະນະທຳ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມໃຫ້ຫຼາຍຂຶ້ນ. ແຜນກິດຈະກຳໃນງານບຸນປີໃໝ່ລາວ ພ.ສ. 2569 ຢູ່ເຂດຄຸ້ມເມືອງເກົ່າ ວັດອົງຕື້ ເມືອງຈັນທະບູລີ. ແຜນກິດຈະກຳທີ່ໄດ້ປຶກສາຫາລືໃນການກະກຽມເບື້ອງຕົ້ນ ແບ່ງອອກເປັນສອງກິດຈະກຳຫຼັກ ຄືກິດຈະກຳທາງສາສະໜາ ແລະ ກິດຈະກຳຕິດພັນກັບການທ່ອງທ່ຽວລະລິ້ນລະອຽດດັ່ງນີ້. ມື້ທີ 1 ວັນທີ 14 ເປັນວັນຄານ ປີ 2026 ຕອນເຊົ້າຈະມີກິດຈະກຳທາງສາສະໜາ ຢູ່ທີ່ວັດສີເມືອງ ເມືອງສີສັດຕະນາກ ແລະ ມີກິດຈະກຳທາງສາສະໜາ ເອົາພະພຸດທະຮູບລົງຫົດສົງ ແລະ ອັນເຊີນຂຶ້ນລາຊະລົດທີ່ວັດອົງຕື້ ເມືອງຈັນທະບູລີ. ພິທີແຫ່ພະພຸດທະຮູບ ມິ່ງບ້ານເມືອງ ຂອບເຂດຄຸ້ມເມືອງເກົ່າ ເມືອງຈັນທະບູລີ ເວລາປະມານ 13 ໂມງ. ນອກນັ້ນ, ບັນດາສະຖານທີ່ສຳຄັນທີ່ເປັນວັດວາອາຮາມທົ່ວນະຄອນຫຼວງວຽງຈັນ ກໍໄດ້ມີກິດຈະກຳທາງສາສະໜາ ເອົາພະພຸດທະຮູບລົງຫົດສົງຢ່າງເປັນຂະບວນຟົດຟື້ນ. ມື້ທີ 2 ວັນທີ 15 ເມສາ 2026 ກິດຈະກຳສົງພະຕາມວັດວາອາຮາມຕ່າງໆ ນັບແຕ່ເວລາ 8 ໂມງ ຈົນຮອດເວລາ 18 ໂມງ ຫຼືວ່າເວລາອັນສົມຄວນ. ນອກນັ້ນມີກິດຈະກຳລະຫຼິ້ນຢູ່ຕາມເສັ້ນທາງເສດຖາທິລາດ ແລະ ສະຖານທີ່ສຳຄັນ ແຫຼ່ງທ່ອງທ່ຽວຕ່າງໆ ພາຍໃນນະຄອນຫຼວງວຽງຈັນ. ມື້ທີ 3 ມື້ວັນທີ 16 ເມສາ 2026 ກິດຈະກຳໃສ່ບາດທີ່ວັດອົງຕື້ ຢູ່ຂອບເຂດຖະໜົນເສດຖາທິລາດ ແລະ ຕາມວັດວາອາຮາມຕ່າງໆທົ່ວໄປພາຍໃນນະຄອນຫຼວງວຽງຈັນທີ່ເຄີຍປະຕິບັດກັນມາ ແລະ ມີກິດຈະກຳຕົກພະຊາຍຕາມວັດວາອາຮາມຕ່າງໆທົ່ວນະຄອນຫຼວງວຽງຈັນ. ນອກນັ້ນ, ບັນດາສະຖານທີ່ທ່ອງທ່ຽວທີ່ສຳຄັນຕ່າງໆພາຍໃນນະຄອນຫຼວງວຽງຈັນ ເຊັ່ນ ພະທາດຫຼວງວຽງຈັນ, ຫໍພະແກ້ວ, ພິພິທະພັນສີສະເກດ ແມ່ນເອົາພະພຸດທະຮູບລົງໃຫ້ປວງຊົນນັກທ່ອງທ່ຽວໄດ້ຫົດສົງ ໂດຍບໍ່ໄດ້ເກັບຄ່າບໍລິການໃນໄລຍະບຸນປີໃໝ່ລາວ. ສະຖານທີ່ສຳຄັນຕ່າງໆ ກໍໄດ້ເປີດບໍລິການໃຫ້ເຂົ້າທ່ຽວຊົມປົກກະຕິ, ມີກິດຈະກຳໄວ້ຮອງຮັບບັນດານັກທ່ອງທ່ຽວຕາມປະເພນີຢ່າງຟົດຟື້ນ ເຊັ່ນ ພິພິທະພັນຮ່ວມສະໄໝເຂດໜອງເຊື່ອມ ກໍມີການຫຼຸດຄ່າບໍລິການໃນໄລຍະງານບຸນປີໃໝ່ລາວ ຈາກຄ່າບໍລິການ 120,000 ຕໍ່ຄົນ, ເພິ່ນຫຼຸດລົງມາເກັບ 30,000 ກີບຕໍ່ຄົນ ແລະ ມີກິດຈະກຳລະຫຼິ້ນ ຢູ່ຫຼິ້ນນ້ຳກາງແຈ້ງ, ມີບູດອາຫານໄວ້ຄອຍບໍລິການນັກທ່ອງທ່ຽວເປັນຢ່າງດີ. ທ່ານ ແກ້ວວິໄລສັກ ແສນສັກດາ ຍັງໄດ້ກ່າວຕື່ມອີກວ່າ, ຕາງໜ້າຄະນະຮັບຜິດຊອບງານບຸນປີໃໝ່ລາວ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຮຽກຮ້ອງມາຍັງທຸກພາກສ່ວນ, ລວມທັງແຂກພາຍໃນ ແລະ ຕ່າງປະເທດ ມາທ່ຽວຊົມກິດຈະກຳຕ່າງໆ ຢູ່ໃນນະຄອນຫຼວງວຽງຈັນໃນປີນີ້ ແລະ ການໄປຫົດສົງພະພຸດທະຮູບຢູ່ບັນດາວັດວາອາຮາມຕ່າງໆ ກໍຂໍໃຫ້ນຸ່ງຖືແບບສຸພາບຮຽບຮ້ອຍ ເພື່ອຮັກສາວັດທະນະທຳອັນດີງາມຂອງຊາດໄວ້ໃຫ້ໝັ້ນຄົງ. ປັດຈຸບັນຄວາມສວຍງາມຂອງດອກຄູນທີ່ພວມເບັ່ງບານໃນໃຈກາງຕົວເມືອງນະຄອນຫຼວງວຽງຈັນ ແມ່ນກຳລັງເປັນກະແສໂດ່ງດັງໃນສື່ສັງຄົມອອນລາຍ ແລະ ໄດ້ຮັບຄວາມສົນໃຈຈາກມວນຊົນ ພາກັນມາຖ່າຍຮູບເກັບໄວ້ເປັນທີ່ລະນຶກຢ່າງຫຼວງຫຼາຍ. ບາງຄົນກໍນຸ່ງຖືຊຸດລາວແບບດັ້ງເດີມ, ເກົ້າຜົມບຽງແພ, ໃສ່ສິ້ນໃໝ່, ມາຖ່າຍຮູບຢ່າງງົດງາມ ແລະ ກົມກືນກັບວັດທະນະທຳຄວາມເປັນລາວ, ເປັນພາບທີ່ແສນປະທັບໃຈຂອງແຂກຄົນທັງພາຍໃນ ແລະ ຕ່າງປະເທດ. ເຫັນທັງວິວທິວທັດຂອງປະຕູໄຊ ປະສົມປະສານກັບດອກຄູນບານທີ່ແສນງົດງາມຕະການຕາ, ເຊິ່ງເປັນພາບທີ່ຫາຊົມໄດ້ຍາກໃນຕົວເມືອງໃຫຍ່, ພາໃຫ້ຫຼາຍຄົນຊື່ນຊົມດີໃຈ ມາຖ່າຍຮູບເກັບໄວ້ເປັນທີ່ລະນຶກ, ເປັນຄວາມຊົງຈຳແກ່ຕົນເອງ ແລະ ໝູ່ເພື່ອນ. ສຳລັບດອກຄູນທີ່ພວມເບັ່ງບານສວຍງາມນີ້ ແມ່ນຢູ່ໃກ້ກັບປະຕູໄຊ, ຢູ່ເສັ້ນທາງລະຫວ່າງວັດທາດຝຸ່ນກັບສຳນັກງານປົກຄອງນະຄອນຫຼວງວຽງຈັນ, ໃຈກາງເມືອງຫຼວງຂອງລາວ. ເວລາຖ່າຍຮູບຂຶ້ນໄປທາງປະຕູໄຊ ຈະເຫັນພາບທີ່ສວຍງາມຫຼາຍ, ບວກກັບມີລົດເມດ່ວນ BRT ແລ່ນຜ່ານ ກໍຍິ່ງສວຍງາມຂຶ້ນໄປອີກ, ເປັນການປະສົມປະສານລະຫວ່າງຄວາມທັນສະໄໝກັບຄວາມເປັນວັດທະນະທຳຂອງລາວ. ເວລາແລ່ນລົດຜ່ານເສັ້ນທາງສາຍນີ້ ເໝືອນກັບວ່າເຮົາໄດ້ລອດອຸມົງດອກຄູນທີ່ເຫຼືອງເຫຼື້ອມໄປທົ່ວບໍລິເວນ. ຈຸດເດັ່ນອີກຈຸດໜຶ່ງທີ່ຫຼາຍຄົນປະທັບໃຈ ແມ່ນເວລາຖ່າຍຮູບຈະເຫັນພາບປະຕູໄຊປະສົມປະສານກັບດອກຄູນບານ ເໝືອນກັບເມືອງບູຮານ, ເບິ່ງແລ້ວສວຍງາມທີ່ສຸດ, ບວກກັບໃສ່ຊຸດລາວມາຖ່າຍຮູບ ຍິ່ງກົມກືນກັນດີ, ເປັນສີສັນປະດັບເອ້ໃຫ້ແກ່ບຸນປີໃໝ່ລາວໃນປີນີ້ ມີຄວາມພິເສດຫຼາຍຂຶ້ນ ແລະ ເຮັດໃຫ້ນະຄອນຫຼວງວຽງຈັນ ເມືອງເອກຂອງລາວແຫ່ງນີ້ ຍິ່ງມີຄວາມສວຍສົດງົດງາມຫຼາຍກວ່າເກົ່າ. ດັ່ງນັ້ນ, ໃນບຸນປີໃໝ່ລາວ ພ.ສ. 2569 ຈ.ສ. 1388 ນີ້, ຖ້າຫາກທ່ານໃດມາສົງພະໃນເຂດຕົວເມືອງນະຄອນຫຼວງວຽງຈັນ, ກໍຢ່າລືມມາທ່ຽວຊົມຖ່າຍຮູບກັບດອກຄູນທີ່ເຫຼືອງອາລາມນີ້ໄດ້, ຊຶ່ງສວຍງາມແທ້ໆ. ທະນາຄານແຫ່ງ ສປປ ລາວ ຈັດກອງປະຊຸມຄະນະຮັບຜິດຊອບຊີ້ນຳລວມຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ເພື່ອທົບທວນ ແລະ ຕີລາຄາການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ, ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ຫົວໜ້າຄະນະຊີ້ນຳລວມ, ມີບັນດາຮອງລັດຖະມົນຕີຈາກບັນດາກະຊວງທີ່ກ່ຽວຂ້ອງ, ຮອງປະທານຄະນະກຳມະການປົກຄອງແຂວງ ແລະ ນະຄອນຫຼວງວຽງຈັນ, ທີ່ເປັນຄະນະຮັບຜິດຊອບຊີ້ນຳລວມ, ພ້ອມທັງບັນດາກົມກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ກໍແມ່ນເພື່ອເປັນການສະຫຼຸບປະເມີນ ແລະ ຕີລາຄາຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອຕະຫຼອດໄລຍະຜ່ານມາ ປີ 2023 ຫາ 2025 ເພື່ອຖອດຖອນບົດຮຽນ ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງໃນຕໍ່ໜ້າ ເພື່ອລາຍງານຄືນຜົນການຈັດຕັ້ງປະຕິບັດຕໍ່ລັດຖະບານຊາບ ພາຍຫຼັງຄົບກຳນົດເວລາການຈັດຕັ້ງປະຕິບັດນັບແຕ່ທ້າຍປີ 2025 ເປັນຕົ້ນມາ. ທ່ານຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ຕີລາຄາສູງຕໍ່ຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ, ເຊິ່ງຜ່ານການສະຫຼຸບສັງລວມການຈັດຕັ້ງປະຕິບັດໃນ 18 ແຂວງ, ເຫັນວ່າມີໝາກຜົນໃນລະດັບດີພໍສົມຄວນ, ສະແດງອອກມີທຸລະກິດ 1,350 ຫົວໜ່ວຍໃນ 18 ແຂວງ ໄດ້ຮັບການອະນຸມັດແຫຼ່ງທຶນກູ້ຢືມບ່ວງນະໂຍບາຍສິນເຊື່ອ ເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ນະໂຍບາຍ 765/ທຫລ ລວມວົງເງິນອະນຸມັດເບີກຖອນເງິນກູ້ຢືມທັງໝົດ 2,382 ຕື້ກີບ ແລະ ມີ 56 ຫົວໜ່ວຍໄດ້ເຂົ້າຮັບການສົມທົບດອກເບ້ຍນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ນະໂຍບາຍ 766/ທຫລ ເຊິ່ງເປັນວົງເງິນກູ້ທັງໝົດຈາກແຫຼ່ງທຶນຂອງທະນາຄານທຸລະກິດ 5,517 ຕື້ກີບ. ໃນນີ້ວົງເງິນກູ້ຢືມຂອງທະນາຄານທຸລະກິດທີ່ມີເງື່ອນໄຂຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ຈຳນວນ 3,644 ຕື້ກີບ ແລະ ທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍສົມທົບໃຫ້ຫົວໜ່ວຍທັງໝົດ 174.84 ຕື້ກີບ. ຜົນງານທີ່ຍາດມາໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄະນະຮັບຜິດຊອບຊີ້ນຳລວມ ກໍຄືຄະນະຮັບຜິດຊອບຈັດຕັ້ງປະຕິບັດ, ບັນດາແຂວງ, ກະຊວງ, ທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດທີ່ເຂົ້າຮ່ວມການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ ໄດ້ປະກອບສ່ວນຊຸກຍູ້ທາງດ້ານແຫຼ່ງທຶນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຜາດຳ ເມືອງເມິງ, ເຂົ້າຮ່ວມມີທ່ານ ສີວິໄລ ສີແສນດີ ເລຂາຄະນະບໍລິຫານງານເມືອງເມິງ, ມີທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ແລະ ທ່ານ ຫຸມແກ້ວ ອ້ອຍແຂມທອງ ປະທານກວດກາພັກລັດເມືອງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໄມແອ ກັນທະພອນ ນາຍບ້ານບ້ານຜາດຳ ໄດ້ລາຍງານໂດຍຫຍໍ້ກ່ຽວກັບປະຫວັດ ແລະ ການກະກຽມການເປີດແຫຼ່ງທ່ອງທ່ຽວ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ໃຫ້ຮູ້ວ່າ ໃນເມື່ອກ່ອນໄດ້ມີນາຍພານລ່າເນື້ອເຂົ້າມາລ່າເນື້ອຢູ່ຂອບເຂດບໍລິເວນດັ່ງກ່າວ ແລະ ໄດ້ພົບເຫັນນ້ຳຕົກຕາດແຫ່ງນີ້ທີ່ມີຄວາມງົດງາມ, ອຸດົມສົມບູນໄປດ້ວຍສັດປ່ານານາຊະນິດ, ປົກຄຸມດ້ວຍປ່າໄມ້ໃຫຍ່ທີ່ສວຍງົດງາມ, ໄດ້ມີພະຍາກວາງໂຕໜຶ່ງທີ່ປົກປັກຮັກສາສະຖານທີ່ແຫ່ງນີ້, ເຮັດໃຫ້ນາຍພານນັ້ນກົວ ແລະ ບໍ່ກ້າມາລ່າເນື້ອບໍລິເວນນີ້ອີກ. ນ້ຳຕົກຕາດຫ້ວຍກວາງ ແມ່ນສະຖານທີ່ທ່ອງທ່ຽວທຳມະຊາດແຫ່ງໜຶ່ງທີ່ມີຄວາມສົດງົດງາມຕາມທຳມະຊາດ, ຖືກອ້ອມຮອບດ້ວຍທຳມະຊາດ ແລະ ສາຍພູ, ເຊິ່ງເໝາະສົມສຳລັບການທ່ອງທ່ຽວ ເພື່ອພັກຜ່ອນຊົມທຳມະຊາດ ບວກກັບນ້ຳອັນເຢັນໃສທີ່ຫາໃສບໍ່ໄດ້ອີກແລ້ວ. ນ້ຳຕົກຕາດແຫ່ງນີ້ຫ່າງຈາກເທດສະບານເມືອງປະມານ 29 ກິໂລແມັດ, ທິດເໜືອຕິດກັບຊາຍແດນບ້ານຈອມແຈ້ງ, ທິດໃຕ້ກັບບ້ານຜາຂາວ, ທິດຕາເວັນອອກຕິດກັບຊາຍແດນບ້ານບໍ່ແລ ແລະ ທິດໃຕ້ຕິດກັບແມ່ນ້ຳຂອງ ຊາຍແດນລາວມຽນມາ, ມີເນື້ອທີ່ທັງໝົດ 108 ເຮັກຕາ. ໃນນີ້ກຳນົດໃຫ້ສຳປະທານນຳລັດ ເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ ມີ 4 ເຮັກຕາ. ໃນໄລຍະທີ່ມາ ນ້ຳຕົກຕາດແຫ່ງນີ້ມີຄວາມງົດງາມກໍຈິງ, ເສັ້ນທາງເຂົ້າຫາສະຖານທີ່ແຫ່ງນີ້ແມ່ນຕ້ອງໄດ້ຍ່າງປະມານ 1 ຫາ 2 ຊົ່ວໂມງ. ປັດຈຸບັນມີຜູ້ປະກອບການສຳປະທານເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ. ຈາກນັ້ນ ຜູ້ປະກອບການໄດ້ເອົາໃຈໃສ່ໃນການພັດທະນາປັບປຸງສະຖານທີ່ແຫ່ງນີ້ ເປັນຕົ້ນແມ່ນຕັດເສັ້ນທາງເຂົ້າມາຫາຈຸດໃຈກາງຂອງນ້ຳຕົກຕາດທີ່ມີຄວາມຍາວ 3 ກິໂລແມັດ, ປັບປຸງສະຖານທີ່ບ່ອນຈອດລົດ, ຕັ້ງສູນບໍລິການ, ຫ້ອງນ້ຳ ແລະ ອຳນວຍຄວາມສະດວກໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນໂອກາດດຽວກັນນີ້ ທ່ານ ສີວິໄລ ສີແສນດີ ຍັງຮຽກຮ້ອງມາຍັງຜູ້ປະກອບການ ໃຫ້ເອົາໃຈໃສ່ໃນການປົກປັກຮັກສາສະພາບແວດລ້ອມ ເປັນຕົ້ນແມ່ນຮັກສາປ່າໄມ້, ຮັກສາຄວາມສະອາດສະຖານທີ່ນ້ຳຕົກຕາດ, ຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພ, ໃຫ້ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ເປັນຜູ້ຊ່ວຍຊຸກຍູ້ ໃຫ້ການສະໜັບສະໜູນ ອຳນວຍຄວາມສະດວກທາງດ້ານຕ່າງໆ ໃຫ້ກັບຜູ້ປະກອບການທີ່ມີຄວາມຕ້ອງການຢາກມາລົງທຶນພັດທະນາແຫຼ່ງທ່ອງທ່ຽວທີ່ຢູ່ພາຍໃນເມືອງ ມີຄວາມໂດດເດັ່ນ ແລະ ເປັນສະຖານທີ່ທ່ອງທ່ຽວຂອງເມືອງໃຫ້ມີຄວາມຍືນຍົງຕໍ່ໄປ. ຈາກນັ້ນ ໃນພິທີການນຳພັກລັດຂອງແຂວງຂອງເມືອງ ໄດ້ພ້ອມກັນຕັດແຜ່ຜ້າ ແລະ ດັນທ້ອງຕາດ ເພື່ອເປັນມົງຄຸນ ພ້ອມທັງຮັບຊົມການສະແດງສິລະປະວັນນະຄະດີອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ກໍແມ່ນການລາຍງານຂ່າວເດັ່ນພາກຄ່ຳທີ່ພວກເຮົາໄດ້ຮວບຮວມມານຳສະເໜີ. ນອກນີ້ການລາຍງານຂ່າວຂອງເຮົາກໍໄດ້ໝົດເວລາແລ້ວ. ຂໍຂອບໃຈຜູ້ໃຫ້ການສະໜັບສະໜູນ ກຸ່ມບໍລິສັດພັດທະນາ, ບໍລິສັດ ADC, ບໍລິສັດອຸໄລພານິດປະເທດລາວຈຳກັດ, ວຽງຈັນຟິດເນັດ, ບໍລິສັດລາວໂທລະຄົມຢູນິເທລ ແລະ ETL. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ເຮົານີ້ກໍຕ້ອງດາມີໄຊ ໂດຍຈາກນາງ ສີຫາລັງ ແລະ ທີມຂ່າວໂທລະພາບນະຄອນຫຼວງວຽງຈັນ VTI ລາທ່ານຜູ້ຊົມໄປກ່ອນສຳລັບວັນນີ້. ສະບາຍດີ. ຂອບໃຈທ່ານຜູ້ຊົມທຸກລາຍການຂອງ VTI. ທ່ານຜູ້ຊົມຢ່າລືມກົດໄລ, ກົດແຊ, ກົດ Subscribe ແລະ ກົດກະດິ່ງ ຊ່ອງທາງອອນລາຍຂອງໂທລະພາບນະຄອນຫຼວງວຽງຈັນ ເພື່ອບໍ່ໃຫ້ພາດລາຍການຕ່າງໆ. ຄລິບວິດີໂອຍ້ອນຫຼັງທີ່ໜ້າສົນໃຈອີກຢ່າງຫຼາຍ. ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ວ່າ ໃນ 5 ປີຜ່ານມາ ນະຄອນຫຼວງວຽງຈັນສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ເກັບລາຍຮັບລື່ນແຜນໄດ້ 5 ປີຊ້ອນ, ສາມາດແກ້ໄຂໜີ້ສິນຕ່າງໆໄດ້ຫຼາຍສົມຄວນ, ດຶງດູດການລົງທຶນໄດ້ເປັນຢ່າງດີ, ພ້ອມທັງໄດ້ປັບປຸງພື້ນຖານໂຄງລ່າງໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ເປັນຕົ້ນ: ໜຶ່ງ, ການເຕີບໂຕເສດຖະກິດເຫັນວ່າຍັງບໍ່ທັນມີຄຸນນະພາບສູງ, ການຈັດເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງເທົ່າທີ່ຄວນ, ຍັງມີການຮົ່ວໄຫຼຈຳນວນໜຶ່ງ, ການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນແຜນ 5 ປີຄັ້ງທີ 9 ຈຳນວນໜຶ່ງບໍ່ສາມາດບັນລຸຕາມແຜນ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນຫຼາຍແມ່ນເປັນວັດຖຸດິບ, ການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງບໍ່ທັນແຂງແຮງ, ການດຳເນີນທຸລະກິດຂອງບາງວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນເຮັດໃຫ້ເປັນພາລະແບກຫາບຂອງລັດ. ສາມ, ຂັ້ນຂອດການດຳເນີນການອະນຸມັດການລົງທຶນຍັງຊັກຊ້າ, ການຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຍັງເຮັດບໍ່ໄດ້ດີ, ໂຄງການຈຳນວນໜຶ່ງບໍ່ໄດ້ພັດທະນາຕາມບົດວິພາກເສດຖະກິດເຕັກນິກ, ບັນຫາການໄກ່ເກ່ຍທີ່ດິນ ແລະ ສິ່ງກີດຂວາງ ເພື່ອມອບໃຫ້ຜູ້ພັດທະນາຕາມສັນຍາຍັງເຮັດບໍ່ໄດ້ດີ. ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ, ບາງໂຄງການກໍພັດທະນາຕາມລຳພັງໃຈ, ບາງໂຄງການກໍບໍ່ວາງເງິນຄ້ຳປະກັນບົດບັນທຶກຄວາມເຂົ້າໃຈ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືລະບົບບັນຊີ, ບໍ່ນຳທຶນເຂົ້າມາພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສີ່, ການຄຸ້ມຄອງຜັງເມືອງ, ການສະໜອງພື້ນຖານໂຄງລ່າງສາທາລະນຸປະໂພກ ຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ ສະໜອງໄຟຟ້າ, ນ້ຳປະປາຍັງບໍ່ພຽງພໍ, ໂດຍສະເພາະສະໜອງໃຫ້ອຸດສາຫະກຳຍັງບໍ່ທັນຕອບສະໜອງຕໍ່ການຂະຫຍາຍຂອງຕົວເມືອງ ແລະ ການດຳລົງຊີວິດຂອງປະຊາຊົນ. ການກໍ່ສ້າງສ້ອມແປງຖະໜົນຫົນທາງຍັງບໍ່ທັນຕອບສະໜອງໄດ້ບາງຈຸດ, ໂດຍສະເພາະໃນຊ່ວງລະດູຝົນ ເຮັດໃຫ້ມີຜົນກະທົບຕໍ່ການບໍລິການຂົນສົ່ງ ແລະ ການສັນຈອນ, ລວມທັງບັນຫາຂີ້ເຫຍື້ອ ແລະ ສິ່ງແວດລ້ອມຕົວເມືອງ ກໍຍັງແກ້ໄຂບໍ່ທັນໄດ້ດີ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ເຖິງແມ່ນວ່າໄດ້ມີນິຕິກຳຕ່າງໆຫຼາຍສະບັບ, ແຕ່ສະຕິຄວາມເປັນເຈົ້າການຂອງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດກົດໝາຍແມ່ນຍັງເບົາບາງ. ການປະເມີນຄືນນິຕິກຳຂັ້ນນະຄອນຫຼວງວຽງຈັນ ເພື່ອປັບປຸງໃຫ້ສອດຄ່ອງກັບສະພາບຈຸດພິເສດຕົວຈິງແຕ່ລະໄລຍະ ຍັງເຮັດບໍ່ທັນໄດ້ດີ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຍັງກ່າວຕື່ມວ່າ, ນະຄອນຫຼວງວຽງຈັນໄດ້ວາງຍຸດທະສາດການພັດທະນາຮອດປີ 2035 ໃນນີ້ຈະຫັນປ່ຽນໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ມີການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ມີຄົນເປັນໃຈກາງຂອງການພັດທະນາ, ພັດທະນາທຶນມະນຸດທີ່ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂສະພາບຄວາມທຸກຍາກ, ສ້າງການກະຈາຍລາຍໄດ້ໃຫ້ທົ່ວເຖິງສັງຄົມ, ເລັ່ງປັບຕົວກັບການປ່ຽນແປງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ພັດທະນາເຂດຈຸດສຸມ, ສ້າງແລວທາງເສດຖະກິດບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ ແລະ ຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງນະຄອນຫຼວງວຽງຈັນ.